ສະບາຍດີ, ຂ້ອຍຊື່ອາຈານເນດ. ເຈົ້າຮູ້ບໍ່ວ່າປະເທດບຣາຊິລຕັ້ງຢູ່ໃສ ແລະ ປະເທດນີ້ມີຊື່ສຽງໂດ່ງດັງຫຍັງແດ່? ມື້ນີ້ຂ້ອຍຈະສອນຄຳສັບໃໝ່ ແລະ ການປຽບທຽບລະຫວ່າງປະເທດລາວກັບປະເທດບຣາຊິລ, ເພາະວ່າອີກບໍ່ດົນຈະມີສິ່ງທີ່ສຳຄັນຫຼາຍ ແລະ ໜ້າຕື່ນເຕັ້ນເກີດຂຶ້ນຢູ່ປະເທດລາວ. ປະເທດບຣາຊິລຕັ້ງຢູ່ອາເມລິກາໃຕ້ South America, South America ແລະ ມີຊື່ສຽງໂດ່ງດັງສຳລັບນັກເຕັ້ນ dancers Those hips don't lie. ສະໂພກນັ້ນບໍ່ໄດ້ຕົວະ. Hey, Lao dancers are more modest. ນັກເຕັ້ນຂອງປະເທດລາວສຸພາບກວ່ານັ້ນ. ນັກທ່ອງທ່ຽວ ແລະ ຮູບປັ້ນໃຫຍ່ໆ tourism and big statues. Hey, Lao has big statues too. ປະເທດລາວມີຮູບປັ້ນໃຫຍ່ໆຄືກັນ. ຜູ້ຍິງໜ້າຈົບຕາດີ beautiful women. Hey, Lao has beautiful women too. ປະເທດລາວມີຜູ້ຍິງທີ່ໜ້າຈົບຕາດີຄືກັນ. ເອົ້າ ບໍ່ແມ່ນ ມັນເປັນກະເທີຍ. ແຕ່ເວົ້າແທ້ ຄົນລາວກໍໜ້າຈົບຕາດີ. Football. ເດືອນແລ້ວນີ້ ບານໂລກເກີດຂຶ້ນຢູ່ປະເທດບຣາຊິລ ແລະ ເຂົາເຈົ້າມີນັກເຕະເກັ່ງຫຼາຍທີ່ເຈົ້າໜ້າຈະຮູ້ຈັກ ຢ່າງເຊັ່ນ Neymar ແລະ Ramires ແລະ ຫຼາຍກວ່ານັ້ນອີກ. Hey, don't forget ຢ່າລືມ ໃນອະດີດເຂົາເຈົ້າມີ Giovanni, Marcelo, Fabian, Zé Carlos ແລະ Mineiro. ທັງໝົດນີ້ແມ່ນນັກເຕະຂອງທີມຊາດບຣາຊິລ. Listen closely. ຟັງດີໆເດີ້. ນີ້ເປັນໂອກາດດີທີ່ສຸດ ເພາະວ່າປະເທດລາວຈະມີການຈັດການແຂ່ງຂັນຮອບພິເສດ ລະຫວ່າງທີມຊາດລາວ ແລະ ນັກເຕະດີກຣີແຊ້ມໂລກຫ້າສະໄໝຈາກປະເທດບຣາຊິລ ໃນວັນທີ 14 ກັນຍານີ້ ຢູ່ສະໜາມເຈົ້າອະນຸວົງ. These guys are famous. ເຂົາເຈົ້າມີຊື່ສຽງໂດ່ງດັງ. They've won championships. ເຂົາເຈົ້າຊະນະບານໂລກ ແລະ ການແຂ່ງຂັນອື່ນໆມາແລ້ວ. ຂ້ອຍບໍ່ຮູ້ວ່າເຈົ້າຊິເຊຍທີມໃດ, ແຕ່ຂ້ອຍຈະເຊຍທີມລາວ. ງ່າຍ. ຖ້າເຈົ້າຮັກປະເທດລາວ, ເຈົ້າຕ້ອງພາກັນໄປເຊຍລາວ. ເຕະບານນີ້ຈະເລີ່ມໃນວັນທີ 14 ເດືອນ 9 ນີ້. ຖ້າເຈົ້າໄປເບິ່ງການເຕະບານ ແລະ ຖ່າຍຮູບນຳຂ້ອຍຢູ່ພຸ້ນ, ເຈົ້າຊິໄດ້ສ່ວນຫຼຸດ 5% ສຳລັບເທີມຕໍ່ໄປຂອງຊັ້ນຮຽນພາສາອັງກິດຂອງພວກເຮົາ. ເຖິງວ່າປະເທດລາວກັບປະເທດບຣາຊິລເກັ່ງສ່ຳໃດກໍຕາມ, they ain't got nothing on me. ເຂົາເຈົ້າສູ້ກັບຂ້ອຍບໍ່ໄດ້. ຂອບໃຈ. ຢ່າລືມກົດຖືກໃຈໃນ Facebook, ສະໝັກສະມາຊິກທາງ YouTube ແລະ ຖ້າເຈົ້າມີຄຳຖາມ, ໂທມາຫາເຮົາໄດ້ຕະຫຼອດ. ເອົ້າ, ຢ່າລືມລົງທະບຽນສຳລັບຊັ້ນຮຽນພາສາອັງກິດຂອງພວກເຮົາ. ສະບາຍດີ. ຈົບ. ເອົາຄຳວ່າ foul, foul, foul ເຊິ່ງແປວ່າ foul. ເມື່ອເຈົ້າອອກສຽງຄຳນີ້, ເຈົ້າຕ້ອງເນັ້ນເຖິງສຽງພະຍັນຊະນະໂຕ L ຢ່າງເຊັ່ນ foul, foul. ຖ້າເຈົ້າຢາກຊິເວົ້າພາສາອັງກິດແຈ່ມແຈ້ງ, ເຈົ້າຕ້ອງເນັ້ນເຖິງສຽງພະຍັນຊະນະ foul.